ກາບສະບາຍດີໝູ່ເພື່ອນໝົດທຸກຄົນເນາະ, ມື້ນີ້ເຮົາມາພົບກັບຄິງບັນເຕະຢູໂຣບອີກເທື່ອໜຶ່ງ. ມື້ນີ້ເຮົາໄປຣີວິວນັດຊິງໂຄປາເດລເຣຍ ລະຫວ່າງບາເຊໂລນາກັບເຣອັລມາດຣິດ ເພື່ອນຮັກຂອງເຮົາເນາະ, ເຕະທີ່ສະໜາມກາງຂອງເມືອງເຊບີຍາ, ສະໜາມຂອງເຊບີຍາກໍຄືເອສຕາດິໂອ ເດລາ ຄາສຕູຄານ. ກໍເຮົາໄປຣີວິວທັງສອງຝັ່ງ ວ່າການຄາດການ 11 ຜູ້ຫຼິ້ນຕົວຈິງຈາກເວັບໄຊໂຊຟາສະກໍ. ເຮົາມາເລີ່ມກັບຝັ່ງຂອງບາເຊໂລນາຂອງຮັນຊີ ຟລິກເນາະ, ມາໂດຍການແຜນ 4-2-3-1. ຜູ້ຮັກສາປະຕູຈະເປັນວອດເຊັດ ເຊດນີ, ແບັກຂວາຈະເປັນຊູກຸນເດ, ແບັກຊ້າຍ ເຄຣາ ມາຕິນ, ເຊັນເຕີແບັກຈະເປັນເປົາ ຄູບາຊີ, ອິນິໂກ ມາຕິເນດກັບມາຕົວຈິງ, ແຟຣງກີ ເດີຢອງ ກັບເປດຣີເປັນຄູ່ກາງ, ແລ້ວກໍປີກຂວາຈະເປັນລາມິນ ຢາມາລ, ກໍປີກຊ້າຍ ຣາຟິນຍາ, ກາງລຸກ ດານີ ໂອໂມ, ໜ້າເປົ້າກໍຕ້ອງຝາກຄວາມຫວັງໄວ້ທີ່ເຟຣັນ ຕໍເຣສ. ຊ່ວງເລວັນໄດ້ຮັບການບາດເຈັບ ກໍຈະເປັນເຊີ ເຟຣັນ ຕໍເຣສ. ເຮົາກໍມາເລີ່ມກັນກັບຝັ່ງຂອງເຣອັລມາດຣິດ. ອັນເຊລອດຕິຈະມາໂດຍການແຜນ 4-3-3, ຜູ້ຮັກສາປະຕູກໍຈະເປັນເຊີ ເປັນກຸກຕົວ, ແບັກຂວາຈະເປັນບັລເບເດ, ແບັກຊ້າຍອາດຈະຕ້ອງເຊີ ແຟກລອງ ແມນດີ, ແລ້ວກໍເຊັນເຕີຄູ່ກໍຈະເປັນຣູດິເກີ ກັບອາເຊນຊິໂອ, ແລ້ວກໍຄູ່ກາງຈະເປັນເບລິງແຮມ, ລູກາ ໂມດຣິດ ແລ້ວກໍຊູອາເມນີ. ປີກຊ້າຍຈະເປັນວິນີຊິອຸສ ຈູເນຍ, ປີກຂວາ ໂຣດຣິໂກ ໂກເອສ, ໜ້າເປົ້າເປັນກິລິຍັນ ເອັມບັບເປ. ທາງຂອງເຣອັລມາດຣິດກໍຈົ່ງຝາກຄວາມຫວັງໄວ້ທີ່ຕົວຫຼັກຂອງພວກເຂົາ ທີ່ກັບມາພ້ອມໃຊ້ງານ ພ້ອມໜ້າພ້ອມຕາ. ແລ້ວກໍຫຼັກກໍຈະເປັນວິນີຊິອຸສ, ກິລິຍັນ ເອັມບັບເປ, ໂຣດຣິໂກ ໂກເອສ ແລ້ວກໍຈູດ ເບລິງແຮມ. ແລ້ວກໍຝັ່ງເຣອັລມາດຣິດອາດຈະຂາດໃຊ້ງານ ກາມາວິນກາ, ຄາບາຄາວ, ມິລິຕາວ. ກາມາວິນກາກໍເພິ່ງເຈັບໄປ. ກິລິຍັນ ເອັມບັບເປ ກັບມາສູ່ຄືນຕົວຈິງເນາະ, ນັດທີ່ແລ້ວກໍພັກເຕັມໆເນາະ ເພື່ອຈະມາຫຼິ້ນນັດຊິງກັບບາເຊໂລນາເລີຍເນາະ ອາທິດທີ່ແລ້ວເລີຍ. ກໍຝັ່ງຂອງບາເຊໂລນາກໍຈະຝາກຄວາມຫວັງໄປທີ່ລາມິນ ຢາມາລ, ເຟຣັນ ຕໍເຣສ, ດານີ ໂອໂມ ແລ້ວກໍຣາຟິນຍາເນາະ. ຟອມກຳລັງເປັນຂາຂຶ້ນເລີຍເນາະ, ແລ້ວກໍເຮົາຈະຂາດໃຊ້ງານເນາະ ຜູ້ກອງໜ້າສູນໜ້າພໍ່ໃຫຍ່ ເລວັນດອຟສກີ ໄດ້ຮັບການບາດເຈັບນັດກ່ອນເລີຍ ແລະ ອາເລຮານໂດ ບາລເດ ຈະຂາດໃຊ້ງານນັດຊິງ. ບາຊາຂອງພວກເຮົາກໍຈະ ນັດທີ່ແລ້ວກໍພັກຕົວຈິງ ຊູກຸນເດ, ນິໂກ ມາຕິເນດ, ເຈີຣາ ມາຕິນເນາະ ເພື່ອຈະມາຫຼິ້ນນັດຊິງກັບໂຄປາເດລເຣຍກັບເຣອັລມາດຣິດນີ້. ເຮົາໄປເບິ່ງເລີຍເນາະ ຫ້ານັດຫຼັງສຸດຂອງບາເຊໂລນາກັບເຣອັລມາດຣິດເນາະ, ບາເຊໂລນາກໍຊະນະສີ່ ແພ້ໜຶ່ງ, ສ່ວນມາດຣິດກໍຊະນະສາມເນາະ ແພ້ສອງ ກໍຄືແພ້ອາເຊນອນ ຕົກຢູຟາແຊມປຽນລີກ. ກໍນັດຊິງນີ້ ກໍໝູ່ເພື່ອນໝົດທຸກຄົນເນາະ ສາມາດຄອມເມັນ ແລ້ວກໍຟັນທົງສະກໍມາໄດ້ເນາະ. ສ່ວນຂ້ອຍນີ້ ຂ້ອຍຟັນວ່າບາເຊໂລນາເສືອນຊະນະ 2 ປະຕູຕໍ່ 1. ພໍດີຂ້ອຍເປັນແຟນບາຊາເດ້ ຟັນເປັນບາຊາຊະນະ ແລ້ວກໍຄວ້າແຊມໂຄປາເດລເຣຍນີ້ໄປຄອງເລີຍ. ຄລິບນີ້ຂໍຈົບພຽງເທົ່ານີ້ເນາະ, ໝູ່ເພື່ອນໝົດທຸກຄົນສາມາດຄອມເມັນ ແລ້ວກໍຟັນທົງສະກໍມາໄດ້ ແລ້ວກໍໄປລຸ້ນເນາະ 3 ໂມງກາງຄືນເນາະ ວ່າທີມໃດຈະຄວ້າແຊມໂຄປາເດລເຣຍໄປຄອງ ລະຫວ່າງບາເຊໂລນາ ຫຼື ເຣອັລມາດຣິດ. ຄລິບນີ້ກໍຈົບພຽງເທົ່ານີ້ເນາະ, ໄວ້ເຈີກັນຄລິບຕໍ່ໄປ.